ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ໃນໄລຍະເສດຖະກິດສັງຄົມ. ມາພົບພໍ້ກັນໃນມື້ນີ້ກໍເປັນມື້ວັນສຸກກັນແລ້ວ, ເປັນໃນທ້າຍອາທິດໃນການເຮັດວຽກເຮັດງານ. ສຳລັບທ່ານໃດທີ່ວ່າມີການວາງແຜນໄປຫຼິ້ນໄປທ່ຽວແນວທາງອ່ອນຜ່ອນແບບນີ້, ຕ້ອງໄດ້ມີການລະມັດລະວັງໃນການກະກຽມ ຫຼືວ່າກຽມໂຕ, ເນື່ອງຈາກວ່າມີການແຈ້ງມາວ່າໃນວັນທີ 25 ຫາວັນທີ 26 27 ນີ້ຈະມີພາຍຸເຂົ້ານັ້ນເອງ, ຕ້ອງໄດ້ມີການລະມັດລະວັງໃນການໃຊ້ຖະໜົນຫົນທາງເຊັ່ນດຽວກັນ. ແລະ ມາເລີ່ມຕົ້ນໃນອາທິດແບບນີ້ ຈະພາທ່ານຜູ້ຊົມມາເບິ່ງອີກໜຶ່ງຂໍ້ມູນຂ່າວສານ, ເຊິ່ງເປັນທາງຜູ້ນຳ ເປັນຜູ້ແທນຈາກປະເທດຈີນ ເພິ່ນໄດ້ມີການລົງມາຢ້ຽມຢາມໂຮງງານຄຳທະນະພອນ ຂວດແກະສະຫຼັກຫັດຖະກຳໄມ້. ທ່ານ ເຜິງ ຢູ່ຕົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ສປ ຈີນ ພ້ອມດ້ວຍຄະນະໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຕັ້ງແຕ່ວັນທີ 20 ຫາວັນທີ 23 ມີນາ ປີ 2017. ຄະນະຜູ້ແທນດັ່ງກ່າວກໍໄດ້ໄປຢ້ຽມຢາມບໍລິສັດຄຳທະນະພອນ ຂວດແກະສະຫຼັກຫັດຖະກຳໄມ້ຈຳກັດຜູ້ດຽວ ຢູ່ທີ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 21 ເດືອນມີນາ, ເຊິ່ງນຳພາໂດຍທ່ານ ສຸຊາດ ໄຊຍະກຸມມານ ຫົວໜ້າກົມປ່າໄມ້ ແລະ ໄດ້ຮັບການຕ້ອນຮັບຈາກທ່ານ ວິລັດ ປັນຍາລາດ ປະທານບໍລິສັດຄຳທະນະພອນ ຂວດແກະສະຫຼັກຫັດຖະກຳໄມ້ຈຳກັດຜູ້ດຽວ. ທ່ານ ວິລັດ ປັນຍາລາດ ໄດ້ກ່າວວ່າ ບໍລິສັດຄຳທະນະພອນ ຂວດແກະສະຫຼັກຫັດຖະກຳໄມ້ຈຳກັດຜູ້ດຽວ ແມ່ນສ້າງຕັ້ງໃນປີ 2009 ໄດ້ຜະລິດຜະລິດຕະພັນເຟີນີເຈີທີ່ມີຄຸນນະພາບ ຕອບສະໜອງຕະຫຼາດພາຍໃນ ແລະ ຕ່າງປະເທດ, ເຊິ່ງບໍລິສັດຂອງພວກເຮົາແມ່ນໄດ້ເຂົ້າສູ່ຕະຫຼາດສາກົນໃນທ້າຍປີ 2010 ແລະ ສາມາດເປັນທີ່ຮູ້ຈັກ ໄດ້ຮັບຄວາມນິຍົມຊົມຊອບຈາກລູກຄ້າໃນປີ 2012 ເປັນຕົ້ນມາ. ເນື່ອງຈາກບໍລິສັດໄດ້ຮັບຄວາມສຳຄັນໃນການປະຕິບັດລະບຽບຫຼັກການ, ຂໍ້ກຳນົດ ກໍຄືນະໂຍບາຍຂອງລັດຖະບານທີ່ວາງອອກໄດ້ເປັນຢ່າງດີ, ນຳໃຊ້ໄມ້ເສດເຫຼືອຕາມທຳມະຊາດມາຜະລິດເປັນຜະລິດຕະພັນທີ່ມີຄຸນຄ່າສູງ, ດ້ວຍການໃສ່ສິລະປະ ແລະ ການອອກແບບທີ່ໂດດເດັ່ນ, ສ້າງເປັນສຳເລັດຮູບກ່ອນສົ່ງອອກ, ຈຶ່ງເຮັດໃຫ້ຜະລິດຕະພັນເປັນທີ່ຕ້ອງການຈາກລູກຄ້າພາຍໃນ ແລະ ຕ່າງປະເທດ. ເຊິ່ງປັດຈຸບັນພວກເຮົາມີລູກຄ້າຢູ່ ສປ ຈີນ ຈຳນວນ 14 ແຂວງ ແລະ ນອກນີ້ຍັງມີຢູ່ປະເທດຍີ່ປຸ່ນ, ສ ເກົາຫຼີ, ປະເທດກຳປູເຈຍ, ປະເທດໄທ ແລະ ອື່ນໆ. ສະເພາະແຂວງກວາງໂຈວ ສປ ຈີນ ມີຄວາມຕ້ອງການຜະລິດຕະພັນຈາກພວກເຮົາແມ່ນ 20 ຕູ້ຄອນເທນເນີຕໍ່ເດືອນ, ໂດຍໄດ້ວາງເງິນມັດຈຳຈຳນວນ 10 ລ້ານໂດລາສະຫະລັດ ຫຼື ປະມານ 80 ຕື້ກີບ. ນອກຈາກຜະລິດຢູ່ທີ່ນະຄອນຫຼວງວຽງຈັນແລ້ວ, ຍັງໄດ້ໄປຈັດຕັ້ງປະຕິບັດສຳລັບຢູ່ທີ່ແຂວງອັດຕະປື, ເຊິ່ງໄດ້ເລີ່ມໄປບຸກເບີກໃນຕົ້ນປີ 2016. ປັດຈຸບັນແມ່ນກຳລັງກຽມກໍ່ສ້າງໂຮງງານຂະໜາດໃຫຍ່, ເຊິ່ງມີເນື້ອທີ່ 10 ເຮັກຕາ, ມູນຄ່າການລົງທຶນປະມານ 24 ຕື້ກີບ, ເພື່ອໃຫ້ເປັນໂຮງງານຕົວແບບສີຂຽວ ແລະ ຄົບວົງຈອນຂອງແຂວງ, ຕິດພັນກັບການທ່ອງທ່ຽວ. ນອກນີ້ຍັງໄດ້ຊ່ວຍໃຫ້ບັນດາບໍລິສັດທີ່ຍັງບໍ່ທັນມີຕະຫຼາດ ໂດຍການແນະນຳ, ສົ່ງວິຊາການໄປປະຈຳເພື່ອແນະນຳການຜະລິດ ແລະ ຮັບຊື້ຜະລິດຕະພັນກັບແປດໂຮງງານ, ເພື່ອແນໃສ່ນຳພາເຂົາເຈົ້າໄປສູ່ບາດກ້າວບຸກທະລຸໃໝ່, ມີຕະຫຼາດທີ່ກວ້າງຂວາງ, ສ້າງວຽກເຮັດງານທຳ, ສ້າງສີມືທີ່ມີຄຸນນະພາບ, ສ້າງລາຍຮັບໃຫ້ປະຊາຊົນໃຫ້ນັບມື້ນັບຫຼາຍຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ພາຍຫຼັງການຢ້ຽມຢາມໃນຄັ້ງນີ້, ການນຳກະຊວງກະສິກຳຝ່າຍລາວ ແລະ ຝ່າຍຈີນ ໄດ້ໃຫ້ຄຳໝັ້ນທີ່ຈະຊຸກຍູ້ສົ່ງເສີມດ້ານການສົ່ງອອກ, ນຳເຂົ້າສິນຄ້າລະຫວ່າງສອງປະເທດ, ໂດຍຈະນຳສະເໜີຕໍ່ການນຳຂອງທັງສອງກະຊວງ ແລະ ປະສານສົມທົບກັນຢ່າງກົມກຽວ ເພື່ອອຳນວຍຄວາມສະດວກໃຫ້ວຽກງານດັ່ງກ່າວ. ແລະ ນອກນີ້, ຝ່າຍຈີນຍັງໄດ້ຊົມເຊີຍບໍລິສັດທີ່ໄດ້ນຳໃຊ້ໄມ້ທີ່ຖິ້ມແລ້ວ ມາຜະລິດເປັນຜະລິດຕະພັນທີ່ສຳເລັດຮູບ, ມີການອອກແບບທີ່ໂດດເດັ່ນ, ເຮັດໃຫ້ຜະລິດຕະພັນມີຄຸນຄ່າສູງ, ສາມາດສົ່ງອອກຕ່າງປະເທດ ແລະ ສ້າງລາຍຮັບຢ່າງມະຫາສານໃຫ້ແກ່ປະເທດຊາດໄດ້ນັ້ນເອງ. ນີ້ກໍເປັນອີກໜຶ່ງຄວາມພາກພູມໃຈຂອງທາງປະເທດລາວເຮົາ ແລະ ກໍຂອງທາງໂຮງງານທາງຄຳທະນະພອນ ທີ່ເປັນໂຮງງານຂວດແກະສະຫຼັກຫັດຖະກຳໄມ້ ທີ່ວ່າໃນປັດຈຸບັນນີ້ທາງຜູ້ນຳປະເທດຈີນເພິ່ນໄດ້ມີການເຂົ້າມາຢ້ຽມຢາມ ແລະ ກໍມາຮັບຊົມນຳກັນ ເພື່ອທີ່ວ່າຈະເປັນການຜັນຂະຫຍາຍທຸລະກິດລະຫວ່າງສອງປະເທດ ເປັນສາຍພົວພັນທີ່ວ່າອັນດີງາມທີ່ມີມາແຕ່ດົນນານແລ້ວ. ຕ້ອງມາຕິດຕາມເບິ່ງຕໍ່ໄປວ່າວຽກງານດັ່ງກ່າວນີ້ຈະມີການຂະຫຍາຍຕົວຂຶ້ນສ່ຳໃດ. ມາເບິ່ງອີກໜຶ່ງວຽກງານກໍຄືເປັນທາງສະມາຄົມລົດໂດຍສານແທັກຊີ ຈັດກອງປະຊຸມສະຫຼຸບຜົນງານ ພ້ອມວາງທິດທາງໃນຕໍ່ໜ້າ ແລະ ຄັດເລືອກຄະນະບໍລິຫານງານສະມາຄົມຊຸດໃໝ່. ທີ່ຫ້ອງປະຊຸມສຳນັກງານປົກຄອງນະຄອນຫຼວງວຽງຈັນ, ທ່ານ ບຸນໜາ ຜາທຸມມະວົງ ຄະນະພັກ, ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ ໄດ້ໃຫ້ກຽດເຂົ້າຮ່ວມກອງປະຊຸມໃຫຍ່ເລືອກຕັ້ງຄະນະບໍລິຫານງານຊຸດທີ 2 ຂອງສະມາຄົມໂດຍສານແທັກຊີນະຄອນຫຼວງວຽງຈັນ. ມີທ່ານ ພອນໄຊ ອິນທິລາດ ປະທານສະມາຄົມລົດໂດຍສານແທັກຊີນະຄອນຫຼວງວຽງຈັນ ພ້ອມດ້ວຍແຂກທີ່ຖືກເຊີນ, ສະມາຊິກສະມາຄົມເຂົ້າຮ່ວມຢ່າງພ້ອມພຽງ. ທ່ານ ພອນໄຊ ອິນທິລາດ ປະທານສະມາຄົມລົດໂດຍສານແທັກຊີນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບລາຍງານວຽກງານໃນໄລຍະ 5 ປີ ແລະ ແຜນການທິດທາງຈັດຕັ້ງປະຕິບັດໃນຕໍ່ໜ້າຂອງສະມາຄົມ, ເຊິ່ງໄດ້ຍົກໃຫ້ເຫັນຫຼາຍດ້ານ, ເປັນຕົ້ນແມ່ນທາງຄະນະບໍລິຫານງານສະມາຄົມລົດໂດຍສານແທັກຊີ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການຊີ້ນຳນຳພາວຽກງານພາຍໃນສະມາຄົມ, ເຊິ່ງປັດຈຸບັນສະມາຄົມມີລົດຢູ່ທັງໝົດສີ່ຄິວນຳກັນ, ກໍຄືຄິວສະໜາມບິນສາກົນວັດໄຕ, ຄິວລົດຂົວມິດຕະພາບລາວໄທແຫ່ງທີ 1, ຄິວລົດເມສາຍເໜືອສາຍໃຕ້ ແລະ ຄິວທົ່ວໄປ. ເຊິ່ງໃນນີ້ ຄະນະສະມາຄົມໄດ້ໃກ້ຊິດຕິດແທດກັບບັນດາອ້າຍນ້ອງສະມາຊິກສະມາຄົມເປັນປະຈຳໃນແຕ່ລະຄິວ, ໂດຍໄດ້ຊີ້ນຳຫົວໜ້າແຕ່ລະຄິວໃຫ້ເອົາໃຈໃສ່ປະຕິບັດໜ້າທີ່ໃຫ້ມີຄວາມຖືກຕ້ອງ, ມີຄວາມໂປ່ງໃສ ແລະ ມີຄວາມເປັນລະບຽບຮຽບຮ້ອຍ, ປະກອບສ່ວນຊຸກຍູ້ວຽກງານຂັ້ນເທິງ, ວຽກງານນະໂຍບາຍສະມາຊິກ ແລະ ການເສຍພັນທະອາກອນອື່ນໆ. ເຊິ່ງນັບແຕ່ປີ 2012 ຫາປີ 2016 ມີຈຳນວນລົດທີ່ເປັນສະມາຊິກທັງໝົດ 121 ຄັນ, ວຽກງານບໍລິການຂົນສົ່ງ ແລະ ສະມາຊິກຂອງສະມາຄົມລົດໂດຍສານແທັກຊີນະຄອນຫຼວງວຽງຈັນ ໄດ້ມີການປ່ຽນແປງດີຂຶ້ນໃນແຕ່ລະໄລຍະເລື້ອຍມາ. ໃນສ່ວນທິດທາງ ແລະ ແຜນການໃນຕໍ່ໜ້າ ແມ່ນຈະສືບຕໍ່ສຶກສາອົບຮົມແນວຄິດຂອງສະມາຊິກສະມາຄົມລົດໂດຍສານແທັກຊີນະຄອນຫຼວງວຽງຈັນ ໃຫ້ມີຄວາມຮູ້ ແລະ ຄວາມເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດໃນແຕ່ລະໄລຍະຢ່າງເລິກເຊິ່ງ, ເຊື່ອມຊຶມເອກະສານ, ມະຕິຄຳສັ່ງ, ແຈ້ງການ ແລະ ນິຕິກຳຕ່າງໆ ມາເຜີຍແຜ່ໃຫ້ແກ່ສະມາຊິກ. ສືບຕໍ່ຂະຫຍາຍຄິວໃຫ້ບໍລິການຕື່ມອີກ ເຊັ່ນ ຄິວລົດຢູ່ທີ່ໄອເຕັກ, ຄິວສະຖານີລົດໄຟ ແລະ ຄິວຈຸດໃຈກາງເມືອງທີ່ເຫັນວ່າເໝາະສົມ, ປັບປຸງສະພາບພາຫະນະຮັບໃຊ້ບໍລິການໃຫ້ມີມາດຕະຖານສາກົນ ເຊັ່ນ ຕິດຕັ້ງມິເຕີໃຫ້ລົດທຸກຄັນ, ພິຈາລະນາຮັບຮອງເອົາສະມາຊິກໃໝ່ໃຫ້ໄດ້ຢ່າງໜ້ອຍ 200 ຄັນ ເພື່ອຮັບຮອງການຈະເລີນເຕີບໂຕຂອງເສດຖະກິດ ແລະ ຮັບໃຊ້ການບໍລິການໃຫ້ທົ່ວເຖິງ. ເຊິ່ງໃນຕອນທ້າຍຂອງກອງປະຊຸມ ຍັງມີການປ່ອນບັດຄັດເລືອກເອົາຄະນະບໍລິຫານງານຊຸດໃໝ່ຂອງສະມາຄົມລົດແທັກຊີນະຄອນຫຼວງວຽງຈັນ, ໂດຍທັງຮັບຟັງການໂອ້ລົມຊີ້ທິດເຍືອງທາງຂອງທ່ານ ບຸນໜາ ຜາທຸມມະວົງ ຄະນະພັກ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນຕື່ມອີກດ້ວຍ. ນີ້ກໍເປັນອີກໜຶ່ງວຽກງານທີ່ວ່າມີການພັດທະນາຢ່າງມາເລື້ອຍໆ. ຖືໄດ້ວ່າວຽກງານສະມາຄົມລົດໂດຍສານນີ້ເປັນອີກໜຶ່ງວຽກງານທີ່ສຳຄັນ. ຫາກວ່າເຮົາມີການເອົາໃຈໃສ່ວຽກງານດັ່ງກ່າວນີ້ ຈະມີການບໍລິການໄດ້ທົ່ວເຖິງ, ເຊິ່ງວ່າໃນອະນາຄົດ ແລ້ວກະທີ່ວ່າຈະມາເຖິງນີ້ ນັກທ່ອງທ່ຽວ, ນັກທຸລະກິດທີ່ເຂົ້າມາປະເທດລາວເຮົານີ້ຄ່ອນຂ້າງຈະຫຼາຍ. ຖ້າວ່າວຽກງານການບໍລິການຂອງເຮົານີ້ໄປໄດ້ດີ, ຮັບຮອງວ່າຈະສ້າງລາຍໄດ້ອັນມະຫາສານໃຫ້ກັບປະເທດຊາດຢ່າງແນ່ນອນ. ແຕ່ຕອນນີ້ທ່ານຜູ້ຊົມໄປເບິ່ງອັດຕາການແລກປ່ຽນ ແລະ ລາຄານ້ຳມັນກັນກ່ອນ.